ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບກຽດເປັນເຈົ້າພາບກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນ ວ່າດ້ວຍອາຊະຍາກຳຂ້າມຊາດຄັ້ງທີ 17 ໃນມື້ນີ້ກໍໄດ້ມີພິທີຕ້ອນຮັບຄະນະຜູ້ແທນທີ່ເຂົ້າຮ່ວມກອງປະຊຸມດັ່ງກ່າວ ຢູ່ທີ່ນະຄອນຫຼວງວຽງຈັນ. ໃນວັນທີ 22 ພຶດສະພາ 2017 ນີ້ ຢູ່ທີ່ສະໜາມບິນສາກົນວັດໄຕ, ທ່ານພັນເອກ ກຽງຄຳ ອິນແພງທະວົງ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໄດ້ເປັນກຽດຕ້ອນຮັບຄະນະຜູ້ແທນທີ່ເດີນທາງມາເຂົ້າຮ່ວມກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນ ວ່າດ້ວຍການຕ້ານອາຊະຍາກຳຂ້າມຊາດຄັ້ງທີ 17 ແລະ ກອງປະຊຸມອື່ນໆທີ່ກ່ຽວຂ້ອງ ທີ່ນະຄອນຫຼວງວຽງຈັນ. ຄະນະຜູ້ແທນປະເທດຣັດເຊຍ ນຳໂດຍທ່ານ ດີມິຕຣີ ຟີໂອກິສຕອບ ພ້ອມດ້ວຍຄະນະ, ຄະນະຜູ້ແທນສາທາລະນະລັດອິນໂດເນເຊຍ ນຳໂດຍທ່ານ ອາລີໂດໂນ ຊູມານໂຕ ພ້ອມດ້ວຍຄະນະ. ກອງປະຊຸມດັ່ງກ່າວຈະພິຈາລະນາຮັບຮອງເອົາບັນຫາສຳຄັນຕ່າງໆ ທີ່ນຳສະເໜີຈາກກອງປະຊຸມຄົ້ນຄວ້າຂັ້ນວິຊາການຂອງບັນດາປະເທດກ່ຽວຂ້ອງ ແລະ ຄົ້ນຄວ້າພິຈາລະນາຮັບຮອງແຜນປະຈຳປີ ກ່ຽວກັບການຕ້ານອາຊະຍາກຳຂ້າມຊາດ, ລວມທັງແຜນການຮ່ວມມືກັບບັນດາຄູ່ເຈລະຈາຕ່າງໆ, ເຊິ່ງຈະໄດ້ປຶກສາຫາລື 10 ຂົງເຂດວຽກງານ ຄື ວຽກງານຕ້ານການກໍ່ການຮ້າຍ, ວຽກງານຕ້ານການຄ້າຂາຍຢາເສບຕິດ, ວຽກງານຕ້ານການຄ້າມະນຸດ, ວຽກງານຕ້ານການລັກລອບຄ້າຂາຍອາວຸດຜິດກົດໝາຍ, ວຽກງານຕ້ານອາຊະຍາກຳດ້ານເສດຖະກິດ, ວຽກງານຕ້ານອາຊະຍາກຳທາງຄອມພິວເຕີ, ວຽກງານຕ້ານອາຊະຍາກຳທາງທະເລ, ວຽກງານຕ້ານການຟອກເງິນ, ວຽກງານຕ້ານການຄ້າຂາຍສັດປ່າ ແລະ ໄມ້ຜິດກົດໝາຍ ແລະ ວຽກງານຕ້ານການລັກລອບເຂົ້າເມືອງຜິດກົດໝາຍ.